ສະບາຍດີສູ່ຜູ້ສູ່ຄົນ, ມື້ນີ້ເຮົາມາຢູ່ທີ່ຫໍພະແກ້ວມໍລະກົດເນາະ, ເຊິ່ງເປັນບ່ອນທີ່ເຄີຍເປັນບ່ອນປະດິດສະຖານພະແກ້ວມໍລະກົດໃນເມື່ອກ່ອນເນາະ. ດຽວເຮົາມາຮູ້ຈັກຄວາມເປັນມາຂອງຫໍພະແກ້ວມໍລະກົດກັນເດີ. ຫໍພະແກ້ວມໍລະກົດຕັ້ງຢູ່ຖະໜົນເສດຖາທິລາດ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ເຊິ່ງແມ່ນກະສັດພະເຈົ້າໄຊຍະເສດຖາທິລາດເປັນຜູ້ນຳພາສ້າງໃນປີ ຄ.ສ. 1565 ເຊິ່ງເປັນບ່ອນປະດິດສະຖານພະແກ້ວມໍລະກົດ ພາຍຫຼັງທີ່ພະອົງໄດ້ຍົກຍ້າຍນະຄອນຫຼວງຂອງປະເທດລາວລ້ານຊ້າງ ຈາກເມືອງຊຽງດົງຊຽງທອງ ຫຼວງພະບາງໃນປັດຈຸບັນ ລົງມາກຳນົດເອົາເມືອງວຽງຈັນເປັນເມືອງຫຼວງແຫ່ງໃໝ່ ແຕ່ປີ ຄ.ສ. 1560 ຈົນມາຮອດປັດຈຸບັນ. ພະແກ້ວມໍລະກົດໄດ້ປະດິດສະຖານຢູ່ແຫ່ງນີ້ເປັນເວລາ 219 ປີ, ນັບຕັ້ງແຕ່ປີ ຄ.ສ. 1560 ຫາປີ ຄ.ສ. 1779. ໃນປີ ຄ.ສ. 1779 ຫຼືວ່າ ພ.ສ. 2322 ພະແກ້ວມໍລະກົດກໍໄດ້ຖືກນຳໄປປະດິດສະຖານໄວ້ທີ່ປະເທດສະຫຍາມ ສະໄໝພະເຈົ້າຕາກສິນ ແລະ ຫໍພະແກ້ວກໍໄດ້ກາຍມາເປັນຫໍພິພິທະພັນສະຖານທີ່ບູຮານຫໍພະແກ້ວ ໃນປີ ຄ.ສ. 1987 ເປັນຕົ້ນມາ. ນັ້ນກໍແມ່ນປະຫວັດຄວາມເປັນມາໂດຍຄ່າວໆຂອງຫໍພະແກ້ວມໍລະກົດ. ແລ້ວເຮົາມາເບິ່ງອ້ອມຮອບດ້ານນອກຂອງຫໍພະແກ້ວມໍລະກົດກັນເລີຍເນາະ. ຢູ່ໃນຫໍພິພິທະພັນຫໍພະແກ້ວມໍລະກົດ ດ້ານນອກກໍຊິປະກອບມີ ອັນນີ້ແມ່ນຍອດຊໍ່ຟ້າດັ້ງເດີມເນາະ, ເພິ່ນເອົາມາປະໄວ້ ແລ້ວເອົາຂຶ້ນຈຳລອງຢູ່ເທິງຫັ້ນເນາະ. ອັນນີ້ແມ່ນຍອດຊໍ່ຟ້າດັ້ງເດີມເດີ. ສ່ວນພະພຸດທະຮູບທີ່ຕັ້ງລຽງຢູ່ດ້ານນອກ ກໍແມ່ນພະພຸດທະຮູບທີ່ສ້າງຂຶ້ນໃນສະໄໝນັ້ນເນາະ, ເຊິ່ງເປັນພະພຸດທະຮູບທີ່ສວຍສົດງົດງາມ ແລະ ກໍມີຈິດສິນເນາະ, ເບິ່ງແລ້ວອ່ອນຊ້ອຍເນາະ. ເປັນພະທອງສຳລິດເຖິງເນາະ, ແຕ່ລະຮູບແຕ່ລະອົງກໍຖືວ່າມີລັກສະນະສວຍສົດງົດງາມເນາະ, ເບິ່ງແລ້ວບໍ່ເບື່ອເນາະ. ຖືວ່າສະໄໝກ່ອນກໍແມ່ນພະພຸດທະຮູບອົງນີ້ກໍແມ່ນເປັນພະພຸດທະຮູບທີ່ວ່າມີຂະໂມຍເນາະ, ເພິ່ນມາເຈາະເອົາພະເນດເນາະ, ເພາະວ່າພະເນດແຕ່ກ່ອນເພິ່ນຊິເປັນເພັດເປັນພອຍເນາະ, ແລ້ວກໍເພິ່ນມາເຈາະເອົາ. ອັນນີ້ບໍລິເວນລ້ອມຮອບຂອງຫໍພະແກ້ວມໍລະກົດກໍຊິມີປະມານນີ້ເນາະ. ອັນນີ້ແມ່ນທາງດ້ານຫຼັງ ກໍຊິມີສິງໂຕເນາະ. ນີ້ແມ່ນເປັນກົມມະລຽນ ເປັນໄມ້ເກົ່າເສົາເກົ່າທີ່ວ່າເພິ່ນດັ້ງເດີມເນາະ. ແລ້ວກໍຊິມີໃບສິມມາ ສິລາຈາລຶກຕ່າງໆ ທີ່ກ່ຽວກັບປະຫວັດຄວາມເປັນມາຂອງພະແກ້ວມໍລະກົດ. ເຫັນຢູ່ນີ້ກໍແມ່ນເປັນເຕົ່າພັນປີເນາະ, ເຫັນມາແຕ່ດັ້ງເດີມເລີຍເນາະ. ໝໍ້ໃຫຍ່ເນາະ, ຊິມີພະປາງ ເປັນພະພຸດທະຮູບດັ້ງເດີມເນາະ. ແລ້ວເຮົາມາເບິ່ງປະຕູດັ້ງເດີມເພິ່ນເນາະ ທີ່ເຮັດມາ. ໂອ້ຍ ຈະແມ່ນງາມພີ່ນ້ອງເອີຍ, ງາມແທ້ງາມວ່າເນາະ. ບໍ່ມີໝ່ອງທີ່ວ່າຈະຕິໄດ້ເລີຍເນາະ. ອັນນີ້ມັນຄືສີໄມ້ລາຍມືຂອງຊ່າງລາວໃນເມື່ອກ່ອນເນາະ, ທີ່ວ່າເພິ່ນເຮັດດ້ວຍມື ຂວັດດ້ວຍສິ່ວ ດ້ວຍຂວັນ ດ້ວຍຫຍັງຕ່າງໆເນາະ. ເປັນປະຕູຫຼັງເດີມ ສວຍສົດງົດງາມອີ່ຫຼີຫຼໍເນາະ. ຢາກໃຫ້ຄົນລາວຊາວພຸດເຮົາໄດ້ມາເບິ່ງ ມາຊົມດ້ວຍຫູດ້ວຍຕານຳກັນເນາະ ວ່າເອກອ້າງຄວາມເປັນເອກະລັກຄວາມເປັນລາວໃນດັ້ງເດີມໃນເມື່ອກ່ອນ ມີຄວາມອຸດົມສົມບູນ ມີຄວາມມັ່ງຄັ່ງຮັ່ງມີໃນສ່ຳໃດເນາະ. ກໍຖືວ່າສຸດຍອດຄວາມຈະເລີນຮຸ່ງເຮືອງໃນສະໄໝກ່ອນເນາະ ທີ່ສະໄໝອານາຈັກລາວລ້ານຊ້າງ ຖືວ່າເປັນດິນແດນກວ້າງໃຫຍ່ໄພສານ ມີຄວາມຈະເລີນຮຸ່ງເຮືອງທາງດ້ານອາລິຍະທຳ ວັດວາອາຮາມເນາະ. ນີ້ເຮົາເບິ່ງສີໄມ້ລາຍມືເພິ່ນເນາະ ຖືວ່າອ່ອນຊ້ອຍງາມເນາະ, ເປັນໄມ້ທີ່ວ່າແກະສະຫຼັກ ຊຳລໍເອົາເນາະຄວາມງາມ, ແຕ່ວ່າເປັນໄມ້ເນາະ. ດ້ານນີ້ກໍຊິແມ່ນ ທາງດ້ານຂວາມື ກໍຊິມີພະພຸດທະຮູບລຽງລາຍຄືກັນເນາະ, ຕັ້ງລຽນໃສ່ໄດ້ ແລ້ວກໍຊິມີໃບສິມາ ສິລາຈາລຶກ ທີ່ຈາລຶກດ້ວຍອັກສອນລາວ ອັກສອນທຳເນາະ. ສວຍສົດງົດງາມຫຼາຍເນາະ ເບິ່ງແລ້ວບໍ່ໜ້າເບື່ອເນາະ. ຂ້າພະເຈົ້າມານະຄອນຫຼວງເທື່ອໃດກໍແມ່ນໄດ້ມາກາບມາໄຫວ້ສັກກາລະບູຊາ ແລ້ວກໍມາເບິ່ງສີໄມ້ລາຍມື ເບິ່ງສິລະປະ ເບິ່ງພຸດທະສິນຕ່າງໆເນາະ ລວດລາຍ ຖືວ່າວິຈິດບັນຈົງແຫຼະເນາະ. ຖືວ່າສະໄໝບູຮານເພິ່ນກະມີຄວາມຈະເລີນ ມີຄວາມອັນນັ້ນປານີດເນາະ. ອັນນີ້ແມ່ນປະຕູລານທາງດ້ານໜ້າຄືກັນເນາະ. ອັນນີ້ແມ່ນເພິ່ນເຮັດດ້ວຍປູນປັ້ນ ງາມແຮງເນາະ ບໍ່ມີໝ່ອງຕິ. ສຳລັບຄລິບນີ້ກໍຊິມີປະມານນີ້ເນາະ ບໍ່ໄດ້ພາເຂົ້າເບິ່ງດ້ານໃນເນາະ ເພາະວ່າດ້ານໃນເພິ່ນຈະບໍ່ໃຫ້ຖ່າຍຮູບໃຫ້. ສຳລັບຄລິບນີ້ ບາຍບາຍ.